ກໍຍັງບໍ່ໄດ້ກິນ. ມື້ນີ້ກໍເປັນລ້ານພຸ້ນແລ້ວມື້ນີ້. ຫາອັນລີຫັ້ນແຫຼະ ຜູ້ດຽວແລ້ວ. ພາກອັນນີ້ໃສ່ເຈົ້າກໍຫາຢູ່ບໍ່? ຮະ? ມີຄົນຫາຢູ່ບໍ່ເນາະ? ໂອ້ ຈັກແລ້ວບາດລາວຢູ່ນີ້ເນາະ. ມັນເຮືອນຕາສັກຫັ້ນນະ ຈັ່ງອອກແລ້ວບໍ່? ແຕ່ເຮົາມາມື້ນັ້ນໄດ້ຫົກດອກ. ແລ້ວດອກມາ ເຮັດລະໂງກ ຕາສັກ ລະໂງກກໍມາມື້ນັ້ນໄດ້ 20 ດອກນຳໝູ່ໜຶ່ງ ເຂົາເຈົ້າເອົາເມືອມາລະ. ກັບຈາກບ້ານແລ້ວຈັ່ງໄດ້ມາ. ເພາະວ່າບໍ່ເຫັນ ໃຊ່ເຈົ້າກໍບໍ່ໄດ້ອັນນັ້ນເບິ່ງ. ອັນນີ້ກໍພາຢູ່ຫັ້ນ ໄດ້ລົດຈັກ ກໍໄດ້ຂຶ້ນນຳລົດຈັກກໍໄດ້. 2 ໂລບໍ່? ເວົ້ານຳເພື່ອນລາວ ເອີນາ ມັນບໍ່ອັນນັ້ນດອກ ລາວວ່າ. ເອົາໂລດລະນີ້ ເອົາ 2 ໂລນີ້ເຫຼືອຫຼາຍໆ. ປາ 2 ໂລພຸ້ນອັນນີ້. 2 ໂລປາຍພຸ້ນແຫຼະ ພຸ້ນແຫຼະ. ອັນນີ້ຖົງໃຫຍ່ນີ້ເຈົ້າ ຖົງໃຫຍ່ນີ້ ອັນນີ້ແມ່ນ ກະມື້ນີ້ອັນນັ້ນອະລິສະເນາະ ວ່າ 2 ໂລລະ. ມັນເຮັດອັນນັ້ນນຳ ເຮັດອັນ ເຮັດຝາຍນຳ ນຳ. ໂອ້ຍ ເຮັດ ຝາຍນຳໄດ້ເອີຍ ອັນນີ້ກໍໄດ້ ມັນອ່ອນຢູ່. ບໍ່ໄດ້ເຮົາກຳເອົານະຮະ. ນີ້ວ່າ ເຮັດຫາຕາອອກໄດ້ ເຮົາໄປເອົາ ມັນເຕະເຫີ ເທົ່ານີ້ໄດ້ ອ່ອນໄດ້. ຂ້າຊິເດີຍໄປເອົາ ຖ້າເຮົາລົງ ພາໄປເອົານະກວ່າ. ບໍ່ແມ່ນຄວາມລາວ ເຈົ້າມາເຊົ້າ ມາ ເຊົ້າ ມາເຊົ້າ ໄປພີ້ຫ້າຄົນເລີຍມາເຊົ້າ. ເຮົາວ່າຊິໄປນຳເຈົ້າແລ້ວເຊົ້ານີ້ ເອົາໝົດຊິໄປດອກລາວວ່າ. ແມ່ນຄວາມລາວໄດ້ທາງນີ້ ທາງເຮົາລົງມານີ້ ພວກອອກ ແມ່ນກວ້າງ ບ່ອນນະ ໃຫ້ເຮັດບໍ່ຝາຍ ລົງໄປເຮັດນີ້ບໍ່ຮອດ. ສອງບໍ່ສອງກໍຢ່າແລ້ວ ຄຳໃຫ້ໝົດຫັ້ນ. ເອີນາ ຊິໃຫ້ໝົດນີ້ ເອົາ ໝົດນີ້ຫັ້ນ 2 ແສນທີ່ຂາຍຫາ. ໂອ້ຍ ບໍ່ຫຼາຍ ເມືອເຮືອນເຮົາໂລດ. ເອົາໂລປາຍ ເຂົາເບິ່ງເຮັດນະ ນາງອັນນັ້ນເມືອສົ່ງຊະເຮົາຫັ້ນໂລໜຶ່ງ ເດັກນ້ອຍກໍໄດ້ລະ. ຊິເວົ້າໄດ້ ເອົາຕິດບ້ານນີ້ໄປເຕັມຖົງເລີຍນະ. ຮຸບມາ ຮຸບທີ່ດິນໃສ່ໄດ້ ຖົງເພິ່ນນີ້ເປັນເຈົ້າໄດ້ເປັນໂລ ຂາຍເຄື່ອງນີ້ນະ. ໄດ້ແລ້ວ ມັນໄດ້ເປັນໂລ ເພື່ອຊິໄປບໍ່ເຫັນບໍ່ ອັນໄທບ້ານເຮົາມາ ໄປຂຶ້ນໄປຫາໃໝ່. ເຂົາອັນ ເຂົາມາຂາຍກິນຊື້ເອົາ ເພື່ອຊິໄດ້ ມາແຕ່ນີ້ຮອດແລງມາ. ໂອ້ຍ ຢ່າແຫຼະ ເອົາໄປເບິ່ງນະຮະ ດຽວຊິເອົາ ເບິ່ງນະ ຈະອອກ.